ນ້ອງໝາໄປນຳນະ ນ້ອງໝານາຍພານນີ້ ໂຕຜູ້. ທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະ ເຂົ້າມາຮັບຊົມນະ. ມື້ນີ້ບ່າວພານກະເຂົ້າປ່າສີ່ຄົນນະ ເອົານ້ອງໝາໄປນຳນະ ນ້ອງໝານາຍພານນີ້ ນາຍພານນີ້ກະດົນແລ້ວບໍ່ໄດ້ໄປນຳ ຫາກະໄປນຳມື້ນີ້ ມັດໄວ້ນະ. ແມ່ນ ແຕ່ມີເມຍນະ ໂອ້ ຫາກະມື້ນີ້ວ່າງເນາະ ນີ້ນະ ລະມັດມາຢ້ານແບບໝາບໍ່ໄປນຳນະ. ເຄື່ອງຂອງກະຫຼາຍນະ. ອັນນີ້ຟັງເລີຍ ລົງມານະ ສີ່ໂຕ ອັນນີ້ຫາກະສາມໂຕນະ ຍັງໂຕໜຶ່ງນະ. ຮອດປ່າຮອດດົງຮຽບຮ້ອຍແລ້ວ. ຕອນເດີນທາງນະ ໂອ້ ລົມແຮງອີ່ຫຼີ ບ່າວພານຈົນບໍ່ກ້າຖ່າຍນະ. ເຫັນ FC ຜູ້ໜຶ່ງວ່າ ບໍ່ຖ່າຍກໍໄດ້ ຕອນເດີນທາງຂີ່ເຮືອ ຢ້ານແບບກ້ອງຕົກກໍບໍ່ຄຸ້ມ. ອັນນີ້ກໍຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ກໍຂອບໃຈພໍ່ແມ່ພີ່ນ້ອງທີ່ແນະນຳບ່າວພານນະ. ບັດນີ້ນະ ຮອດບ່ອນເຮົາກິນກະຮອກໝໍມື້ສຸດທ້າຍ ເຮົາມາກັບອ້າຍຮຽງ ເຮົາກະຊິເລາະໄປແຖວບ່າວພານໄດ້ກະຮອກໝໍນະ ເຮົາຊິນອນວິດໜ້າຜາໂຕນີ້ອີກ. ເພາະວ່າມື້ນັ້ນນະ ສາເຫດທີ່ບ່າວພານແບບນອນບ່ອນນີ້ ເພາະວ່າເມຍບ່າວພານ ແລ້ວກະເມຍອ້າຍຮຽງນະ ເລີຍແບບນອນບ່ອນນີ້ກ່ອນ ແຖວແຄມເຊ. ມື້ນີ້ມີແຕ່ນາຍພານລ້ວນໆ ກໍຊິເລາະໄປຢູ່ເທິງເລີຍ. ອັນນີ້ນະ ບ່າວພານກໍບໍ່ຮູ້ຄືກັນເລື່ອງໂກໂປນີ້ນະ ແບບຖ່າຍສຽງບໍ່ໄດ້ຍິນ ພໍ່ແມ່ພີ່ນ້ອງ. ຄັນວ່າ ຫຼືວ່າເຮົາແລ່ນຕອນເຮົາຂີ່ເຮືອນະ ສຽງເຮືອບໍ່ໄດ້ຍິນນະ ໄດ້ຍິນແຕ່ສຽງລົມນະ ບໍ່ຮູ້ມັນເປັນນຳຫຍັງ. ໃຜຮູ້ກໍແນະນຳໄດ້ເດີພໍ່ແມ່ພີ່ນ້ອງ ເພາະວ່າບ່າວພານບໍ່ຮູ້ນະ. ກະໂກໂປໂຕບ່າວພານໃສ່ນີ້ຄືກັນກັບໂກໂປໂຕເກົ່າເລີຍ ສຽງນະ ບ່ອນໄດ້ຍິນໄດ້ຍິນ ບ່ອນບໍ່ໄດ້ຍິນບໍ່ໄດ້ຍິນ. ສ່ວນຫຼາຍກະຄັນລົມມາເຈົ້າຖ່າຍບໍ່ໄດ້ຍິນສຽງເລີຍ ໄດ້ຍິນແຕ່ສຽງລົມ. ເຫັນ FC ແນະນຳວ່າບໍ່ໄດ້ຍິນສຽງ ກະຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ. ບ່າວພານກະຕອນຕັດຄລິບກະໄດ້ຍິນຄືກັນ ແຕ່ບໍ່ຮູ້ຊິເຮັດແນວໃດນະ. ກິນກະຮອກໝໍມື້ນັ້ນນີ້ ພຸ້ນ ເທົ່ານີ້ແຫຼະ. ສະບາຍດີອ້າຍຮຽງ. ສະບາຍດີພີ່ນ້ອງ. ແນວໃດ ມານຳກັນເດີ. ໝັ້ນໃຈຢູ່ບໍ່? ມາລຸຍເມື່ອຍນຳກັນ. ກະໝັ້ນໃຈຢູ່ ເພາະວ່າມື້ນີ້ມີນ້ອງໝານຳ. ນ້ອງໝາສີ່ໂຕ ຄົນສີ່ຄົນ. ເປັນແປດຊີວິດ. ໂດຍ. ເຮົາມາໄປນຳ ໝັ້ນໃຈຫຼາຍ. ເຮົາຊິເລາະແຖວນີ້ແຫຼະ ໄປພຸ້ນ. ເຂົ້າທ່ຽງ ພຸ້ນ. ນ້ອງໝາເຫົ່າ. ໂອ້ຍ. ໜັກອີ່ຫຼີເຄື່ອງຂອງນະ ໜັກປະມານ 7-8 ໂລ. ໄປ 7 ໂລບໍ່ໜັກ ຢ້ານ 10 ປາຍພຸ້ນ ຖົງເຈົ້ານະ ກະເປົາເຈົ້ານະ. ທີນີ້ເພື່ອຊິຮອດໜ້າຜາ ໂອ້ ພໍແຮງລະ. ລົງມາກໍເມື່ອຍຄືກັນ ຖ້າແຕ່ອ້າຍເດືອນ ອ້າຍເດືອນຍັງບໍ່ທັນຂຶ້ນມາ. ໄປໄປ ໄປໄປ ຫາແລ່ນໄປ ໄປ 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 ໄປ. ໂອ້ຍ ໂອ້ໂຫ ສຽງນົກກະໂດກຮ້ອງຢູ່ເທິງ ນົກກະໂດກໃຫຍ່ນະ ນົກກະໂດກກົ້ນແດງ. ຜ່ອນຄາຍຂຶ້ນຫູໄປແລ້ວເວີຍ. ຄືກັນ ເຂົາມັກຢູ່ກັບທຳມະຊາດ ຂຶ້ນມາຮອດຮຽບຮ້ອຍແລ້ວ. ໂອ້ ເພື່ອຊິຂຶ້ນມາໄດ້ນະ ຫ້າຫົກເທື່ອພັກໄປ. ຍອມຮັບອີ່ຫຼີວ່າພູທີ່ບ່າວພາງຂຶ້ນໄກ ແລ້ວກະສູງແດ່ ເພື່ອຊິຂຶ້ນມາຮອດນີ້ຕ້ອງພັກແດ່. ຂະໜາດເຮົາໄປແຕ່ກະໂຕກະຍັງພັກ ເພາະວ່າພູນະສູງອີ່ຫຼີ. ເອົ້າ ຕອນນີ້ຮອດນ້ຳຄ່ຳຮຽບຮ້ອຍແລ້ວ ເຮົາກະຊິກິນນ້ຳພັກຜ່ອນກ່ອນ ປັນກິນເຂົ້າເລັກໆນ້ອຍໆ ຈັ່ງອອກໄປຫາກິນທາງນັ້ນ. ມີຈັ່ງໃດກະຖ້າຕິດຕາມນຳກັນວ່າເຮົາຊິໝານຫຍັງນະ ຂຶ້ນປ່າຮອບນີ້. ໂອ້ຍ ພຸ້ນນະ. ເທີທຳງານຕຶກງານຕຶກສູງ ເທີຄົນສວຍທຳງານຕຶກສູງ ເທີແອບເມືອງກຸງ ຫ່າງສັນເຫຼືອເກີນ. ສຽງດີຢູ່ເນາະ. ໂອ້ຍ ຍັງໜຸ່ມເດ້ ບໍ່ຮອດ 30 ເດ້ອາຍຸນະ. ເຈົ້າຄິດວ່າເຖົ້າບໍ່? ກຳລັງຫ້າວເດ້ຊ່ຳນີ້ເດ້ພາ. ກຽມຊອຍເກມເນາະ. ສະບາຍປາດ ອັນນ່າ ຜູ້ຂ້ານ້ອຍໆ ກະຮອກ ຂ້າບໍ່ໄດ້ກະຮອກບ້ານເຮົາ. ຈັກເດືອນລະບໍ່ໄດ້ເຂົ້າປ່າ? ເດືອນປາຍແລ້ວ. ເດືອນປາຍ. ຕັ້ງແຕ່ໄປກັບພານໃໝ່ເດ້ ອ້າຍພູ. ຕັ້ງແຕ່ເພື່ອມີບັນຫາ ແມ່ນບໍ່ ອ້າຍໃໝ່ ມາກັນເນາະ? ແມ່ນ ແມ່ນ. ບໍ່ມີເງິນເຂົ້າປ່າເນາະ ໃຊ້ຈ່າຍສູງເຂົ້າປ່າ ແຕ່ວ່າມ່ວນ. ແມ່ນ. ແຕ່ລະເທື່ອນີ້ບໍ່ຕ່ຳແຫຼະ 5-6 ແສນ ສາມຄົນເນາະ. ແມ່ນໆໆ ມາ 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 ແມ່ພີ່ນ້ອງ ປັນກິນເຂົ້າ ໝົກໜໍ່ໄມ້ນະ. ນີ້ ເອົາບໍ່ລູກໂດດ? ບໍ່ ບໍ່. ນ້ອງໝາເຫົ່າແລ້ວ. ມັນນີ້ແຫຼະ ນ້ອງໝາເຫົ່ານະ. ນີ້ແນວກິນ ເອົາອັນນີ້ກໍໄດ້. ບ່າວພາງສົງໄສແລ່ນ. ໃຫ້ນາຍພານເພິ່ນໄປເບື້ອງນັ້ນນະ ບ່າວພາງຊິຖ້າດັກຄົນນີ້ ເພາະວ່າບ່າວພາງໝັ້ນໃຈອີ່ຫຼີ ມື້ນີ້ມີແນວກິນ ແນວໝາກ ເຫັນກິນນະ ໃໝ່ໆໂລດ. ແລ້ວກະນ້ອງໝານະ ນ້ອງໝານາຍພານເຮົາບ່ອນນີ້ນະ ເຮົາເບິ່ງແຕ່ບໍ່ເຫັນ ບໍ່ຮູ້ ເຮົາອີກແລ້ວ. ຍອມຮັບເລີຍວ່າສຸດຍອດອີ່ຫຼີ ນ້ອງໝານີ້ ເກັ່ງອີ່ຫຼີ ໝານນະ. ເອົ້າ ມີແຕ່ຖ້າຕິດຕາມວ່າແມ່ນສັດຫຍັງນະ ມາກິນໝາກອັນນີ້ ໃໝ່ໆໂລດ ຍັງປຽກ. ຕົ້ນນີ້ ຕົ້ນມັນບ່ອນນີ້ແຫຼະ ຕົ້ນກະຕ່ຳໆອີ່ຫຼີ. ຕົ້ນແບບນີ້ນະ ບ່າວພາງໝັ້ນໃຈຢູ່ວ່າຍິງບໍ່ພາດແນ່ນອນ ເພາະວ່າມັນຕ່ຳອີ່ຫຼີ. ຖ້າເບິ່ງ ເຮັດບ່ອນດັກຮຽບຮ້ອຍແລ້ວນີ້. ເຮັດປະມານນີ້ ເພາະວ່າເຮັດຫຼາຍຢ້ານແບບເຂົາເຫັນ. ນ້ອງໝານາຍພານເຮົາແຫຼະ ພຸ້ນນະ. ໂອ້ໂຕ ເຮົາຄັກອີ່ຫຼີ ພຸ້ນ. ບໍ່ ໜ້າຈະແມ່ນສັດໃຫຍ່ນຳເນາະ. ດັກບ່ອນນີ້ກໍເຮົາຍັງບໍ່ທັນເຂົ້ານະ ພໍດີໄດ້ຍິນນ້ອງໝານາຍພານເຮົາແລ້ວ. ກະຖ້າຕິດຕາມນຳກັນວ່ານາຍພານຈະໄດ້ຫຍັງນະ. ໂອ້ນະ ກອກນະ ມັນເຂົ້າຫາໂຕໃດຍັງບໍ່ທັນວ່າ ມັນເຂົ້າທຳອິດນະ ມັນນັ້ນ ບໍ່ໄດ້ຂຶ້ນເບື້ອງນັ້ນ. ໂອ້ ເສຍດາຍເລີຍ. ກັບມາຮອດບ່ອນ ພໍດີນາຍພານມາເພີ່ມອີກຄົນໜຶ່ງນະ. ເພິ່ນນະມາຜູ້ດຽວ ໂອ້ ເກັ່ງອີ່ຫຼີເພິ່ນນະ. ໂອ້ ໄປລັດບໍ່ໝານ ພໍ່ແມ່ພີ່ນ້ອງເອີຍ. ໄດ້ຍິນສຽງ ອັນນ່າ ອີເຫັນນະ ປະມານ 7 ໂມງນີ້ແຫຼະ ຍັງບໍ່ທັນມືດ. ພໍດີບ່າວພາງເປີດໄຟສາຍນະ ແວບໆ ພໍດີມັນແລ່ນເລີຍນະ. ເຫັນຫອມເທົ່ານັ້ນນະ ເຫັນຫອຍມັນ ເຫັນມັນກິນໝາກຈັກໝາກອີ່ຫຍັງ ໃໝ່ໆໂລດ. ຖ້າວ່າຊ່ຳນີ້ນະ ບ່າວພາງການແຖວນັ້ນ ໜ້າຈະໄດ້ຍິງ ແຕ່ຂອງຫຼິ້ນບ່າວພາງຍິງບໍ່ແຕກອີກແລ້ວ ຍິງກະຮອກກໍໄດ້. ໂອ້ ກະຮອກສອງໂຕ ຕິດໆກັບກະໂຕ. ຕອນນີ້ທີມງານເຮົາກໍມາຄົບແລ້ວ. ເບິ່ງກະຮອກ ໄອ້ເຫຍ ໃສ່ ໃຫຍ່ຢູ່ນະ. ພຸ້ນນະ ໂຕຜູ້. ພໍຫຼາຍບໍ່? ພໍໝາກໄຮເດ້. ໝາກໄຮອັນ ມັນເຂົ້າ ຖ້າກະເຫັນນົກເປົາຫຼາຍປານນີ້ ປະມານ 100 200 ຫັ້ນແຫຼະ. ອໍ ບໍ່ໄດ້ຕົວະບໍ່ໄດ້ໂມ້. ອັນອ້າຍໄປຮອດພຸ້ນແຫຼະ ໄດ້ຍິນສຽງມັນຍ້ອງໄປ ຫຼາຍອີ່ຫຼີເນາະ ເຕັມມາເລີຍ ເຕັມແຕ່ງ່າລຸ່ມໆ. ອໍ ປືນຕີຂ້າງກໍຍິງຖືກ ຄອຍເພື່ອຊິໄດ້ຍິງນະ ໂອ້ຍ ດົນ ປະມານ 20-30 ນາທີ ເລືອກຍິງຂ້າງໃນ. ຍິງມັນຖືກສຽດ ໜ້າຈະແມ່ນຖືກ ມັນຖູເອິກຊື່ໆ. ປະມານ 10 ເທື່ອ ມັນຍິງກວ່າຊິເບິດຈາກກົກນັ້ນນະ. ອໍ ມັນແຕກອອກເທື່ອລະ 20 ເທື່ອລະ 30 ໂຕ. ເຮົາບໍ່ໄດ້ເບິ່ງຊ້ຳວ່າມັນຍັງຢູ່ງ່າອື່ນ ຍ່າງໄປຍັງແຕກອີກ ອໍ ຍ່າງໄປມືແຕກອີກ ມັນແຕກອອກເທື່ອລະຫຼາຍ ເທື່ອລະຫຼາຍໂຕ. ອໍ ແລ້ວບັດນີ້ມັນເຂົ້າມາ ມັນເຂົ້າມາໃກ້ຊິຄ່ຳແລ້ວ ມັນເຂົ້າມາປະມານສີ່ຫ້າໂຕ. ກຳລັງວ່າຍິງເຫັນກະຮອກ ຍິງເອົາກະຮອກ ກະຮອກນີ້ກໍໂຕທີສອງຈັ່ງໄດ້. ອໍ ມັນຈັກແນວໃດມື້ນີ້ນະ ຂຶ້ນໄປຕາມທາງນີ້ ກະຮອກໂຕບັກໃຫຍ່ຍິງໃສ່ເອິກສອງເທື່ອ ຕົກໃສ່ໂກນໄມ້ລຽບຮ້ອຍ ບໍ່ໄດ້. ໄປຮອດພຸ້ນຍິງໂຕນີ້ກໍບາດໜຶ່ງ ຖືກຂ້າງນີ້ ໂຕນີ້ສອດນີ້ ກໍບໍ່ຕາຍ ຕົກມາໄຫຼອີກໃນດິນນະ. ສະແດງວ່າ ຊ່ວຍມື້ນີ້ນະ ສະແດງວ່າບໍ່ໝານເນາະ ບໍ່ໝານ ມັນເປັນແນວນີ້ນະ ເມຍບໍ່ມານຳແບບນີ້ລະ ບໍ່ມານຳໃຫ້ເດືອນ ເຫັນບໍ່ ດົນແລ້ວບໍ່ໄດ້ເຂົ້າປ່າ. ຈັກເປັນນຳໃຜແຫຼະ ເປັນນຳພັກບໍ່ພາກແຫຼະ. ບໍ່ ຂ້ອຍໄດ້ແລ້ວເດ້ ກະຮອກໝໍ ໃຫ້ເດືອນຫາກໍເຂົ້າປ່າເດ້ ເຮົາໄປເຜົາວັນນັ້ນບໍ່? ຢ້ານເຫັນອົມເຂົາ ໜ້າຈະບໍ່ເຂົ້າ ມັນຫາກະສຸກປະມານມື້ວານມື້ຊືນນີ້. ມັນຫາກະຫຼົ່ນໜ້ອຍໜຶ່ງ. ຮຽງພໍ ໝາກໄຮນີ້ແຫຼະ. ເອົາ ເຜົາກະຮອກກ່ອນ ບໍ່ໝານຕ້ອງເຮັດນະ. ເວົ້າອັນນີ້ກໍຍັງ ພີ່ນ້ອງເອີຍ ບ່າວພາງເພິ່ນຂົ້ວກະຮອກແລ້ວ ບໍ່ມານຳເຈົ້າແລ້ວ. ຊິເວົ້າສູ່ຟັງ ຕອນເອົາໃໝ່ໆ ຫອມຂະໜາດ ພີ່ນ້ອງເອີຍ ບັດເຫິງໆໄປ ເວລາໄປຫຼິ້ນນຳໝູ່ນຳຄູ່ ລາບປາ ຫຼືວ່າລາບຫຍັງກໍແລ້ວແຕ່ ພີ່ນ້ອງເອີຍ ເຂົາບໍ່ຈົ່ງໃຫ້ເລີຍ ເຂົາກິນປະຊ້ຳ ກິນໂລດ ມັນຈັກໄປຕາຍຢູ່ໃສ. ຕອນໄດ້ໃໝ່ໆນີ້ ເຂົາຖ້າໄດ້ຊົ່ວໂມງປາຍ ຫຼື 2 ຊົ່ວໂມງ ໄດ້ຫຍັງກໍກິນນຳກັນ. ບັດເຫິງໄປປະມານ ບໍ່ໄດ້ດົນດອກ ປະມານປີປາຍນີ້ ຫຼືວ່າ 2 ປີ ໄດ້ລູກໄດ້ເຕົ້າແລ້ວ. ຈື່ໄວ້ເດີ ມື້ໜ້າ ເຈົ້າກິນປະໂລດເຈົ້າ. ບໍ່ໝານ ພີ່ນ້ອງເອີຍ ແບບນີ້ແຫຼະ ສັງສັນຢູ່ປ່າຢູ່ດົງ. ຫາຢູ່ຫາກິນ ຄັກແລ້ວ ບ່າວພາງ ເມຍກໍງາມ. ເດືອນໃດຊິແຕ່ງ ບ່າວພາງ? ເດືອນ 12 ບໍ່ຮູ້ມີເງິນຫຼືບໍ່ນະ ຄັນບໍ່ມີຢ້ານແຕ່ງບໍ່ໄດ້ເນາະ. ຊິໄປເຢຍລະມັນກ່ອນ ບໍ່ມີເງິນ ຊິໄປຝຣັ່ງເສດ ເຢຍລະມັນ ອາເມລິກາກ່ອນ ບໍ່ມີເງິນໃສ່ບັດເຊີນບ່າວພາງ. ເມື່ອຍໆ ແກ້ເມື່ອຍ. ໂອ້ຍ. ໜ້າຈະໄດ້ເຮັດລາບເອົາ ກິນຫາຄົນເປັນອີ່ມ. ເອົາໜັງມັນອອກ ໜັງນີ້ບໍ່ພັງກໍຊິຕົ້ມນະກັບເຄື່ອງໃນ ສ່ວນໂກໂຕນະປີ້ງ ແລ້ວກໍຊິຜັກເລີຍນະ. ໂອ້ຍ ຮະ ລັດ. ສຸກຮຽບຮ້ອຍແລ້ວ. ເປີດເບິ່ງເລີຍ. ໂອ້ ຕົ້ມໜັງມັນ. ມາເດີພໍ່ແມ່ພີ່ນ້ອງ ຜັກລາບກະຮອກນຳກັນ. ນີ້ແຫຼະໝູ່ບໍ່ມານນະ ແທ້ແນ່ຮຽງໄດ້ໂຕໜຶ່ງ ຮຽງວ່າພໍນົກເປົ່າ ພໍກະຮອກຫຼາຍໂຕ. ມື້ອື່ນເຮົາກໍຊິໄປເບິ່ງ ບາງທີຖ້າເກັບນົກກະຮອກໃຫ້ຮຽງ. ມາ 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 ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າຫ້າຄົນ ຟັງສຽງຂຽດຮ້ອງນຳ. ໂອ້ ຫ້າຄົນ ຢາວເຊີງໜັກ ມີນ້ອຍກະກິນນ້ອຍ ພໍ່ແມ່ພີ່ນ້ອງ. ມາ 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 ດຽວລາກິນຄື ກິນຫຼາຍກິນຮອດເມຍ. ມາເຈົ້າ ເຮົາຍັງກິນນີ້ໃນບ້ານ ຈັກເຮົາຍັງ ອີຫງໍ ອີຫງໍຢູ່. ໂອ້ ນາຍພານໃຫຍ່ແລ້ວນີ້ ນາຍພານໃຫຍ່ມາຕາມຫຼັງ. ບໍ່ໄດ້ແຊບບໍ່? ແຊບ ແຊບ ເດືອນ ດົນແລ້ວບໍ່ໄດ້ເຂົ້າປ່າ ຢ້ານວ່າ ກັບປາກະປ໋ອງ ລອງເຫັນ ຊິວ່າຢາກກິນປາກະປ໋ອງ. ບໍ່ ຄັນໄປທ່ຽວນີ້ຢາກກິນອັນນັ້ນ ດົນແລ້ວບໍ່ກິນກຸ້ງແຊ່ນ້ຳປາ. ທຸ່ງແຖວບ້ານເຮົາໜ້ອຍ ໆ. ລອງເຮັດບໍ່? ຄັນແຊ່ນ້ຳປາ ລອງເຮັດບໍ່? ຊ້ອນເອົາແລ້ວກໍແຊ່ນ້ຳປາຂາຍໃຫ້ເດືອນ ກຸ້ງນ້ອຍ. ມາ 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 ເບິດມັນເລະແລ້ວກິນບໍ່ໄດ້. ຂຽດຕະປາດນີ້ນະ ແຖວບ້ານເຂົານິຍົມກິນ. ກິນເຂົ້າອີ່ມຮຽບຮ້ອຍ ເຮົາກະມັດເປ້ຊິພັກຜ່ອນ ວ່າຊິໄປການກະ ເພາະວ່ານາຍພານເພິ່ນເຫັນໝາກຢາງນະ ຢູ່ເທິງອີກ. ມື້ອື່ນໝໍພາງກະຊິໄປເບິ່ງກ່ອນ ບາງທີມີກະຮອກນະ. ແບບນີ້ແຫຼະພໍ່ແມ່ພີ່ນ້ອງເອີຍ ຫາກິນນະ ມື້ໄດ້ມື້ບໍ່ໄດ້ ແຕ່ມື້ນີ້ນະບໍ່ໄດ້ ນາຍພານກໍບໍ່ໄດ້ ອ້າຍເດືອນກໍບໍ່ໄດ້ ບ່າວພາງກໍບໍ່ໄດ້ ອ້າຍຮຽງເພິ່ນໄດ້ກະຮອກໂຕໜຶ່ງ. ບ່າວພາງເຫັນຢູ່ ຍິງບໍ່ແຕກ ແບບນີ້ແຫຼະຂອງຫຼິ້ນນີ້ ຄັນຍິງສັດໃຫຍ່ຄືວ່າເສຍໃຈອີ່ຫຼີ. ອັນນີ້ກະຮອກໃຄແນ່ນະ ມື້ນັ້ນຍິງກະຮອກໝໍກໍແບບນີ້ແຫຼະ ເມື່ອຍເພື່ອຊິໄດ້ນະ. ໂອ້ ເອົ້າ ຈັ່ງໃດກະຖ້າໄປຕິດຕາມມື້ອື່ນ. ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ. ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈບ່າວພາງໂດຍມາຕະຫຼອດ. ໂອກາດໜ້າພົບກັນໃໝ່. ບາຍບາຍ.